ເອົາ ສະບາຍດີພີ່ນ້ອງ, ຫຼັງຈາກການຫາປາມາເນາະ ຄລິບກ່ອນ EP 4 ເນາະ ຕົວກ່ອນຂ້າພະເຈົ້າໄປຫາປາມາ, ມື້ນີ້ຂ້າພະເຈົ້າຈະເອົາປາຈຳນວນນີ້ນີ້ເນາະ ມາເຮັດສົ້ມໄວ້ກິນເອງເດີພີ່ນ້ອງ ຫຼືວ່າເຮັດຄືນດຽວຕື່ນມາໄດ້ກິນເລີຍເນາະ. ສູດນີ້ໄດ້ຜົນແນ່ນອນເນາະ ນີ້ເນາະ. ຈາກນັ້ນເຮົາເອົາປາທີ່ເຮົາໄດ້ມາເນາະ ຂ້າພະເຈົ້າໄປຫາມາ ຂ້າພະເຈົ້າຈະເອົາມາຂົ້ວເນາະ, ຂົ້ວສຳແຫຼະກ້າງແຍກຫົວເນາະ ເພື່ອເອົາຊີ້ນອອກເນາະ. ນີ້ເນາະ ສຳແຫຼະແລ້ວລະພີ່ນ້ອງ, ເອົາຫົວແຍກອອກໄວ້ຕົ້ມເນາະ ໄວ້ຕົ້ມສົ້ມ. ກ້າງກະໃຫ້ຊີ້ນຕິດອ່າວຫຼາຍໜ້ອຍໜຶ່ງເນາະ. ຫຼັງຈາກນັ້ນກໍເອົາຊີ້ນປາທີ່ສຳແຫຼະມາຊອຍໃຫ້ລະອຽດ ເພື່ອຈະຟັກມັນຈະສະບາຍເນາະພີ່ນ້ອງ, ມັນກໍໝຸ່ນໄວອີກເນາະ. ຄັນເຮົາບໍ່ຊອຍມັນຈະຍາກນຳການຟັກເນາະ. ຫຼັງຈາກເຮົາຊອຍມັນກໍມາຟັກພີ່ນ້ອງ, ຟັກຖືວ່າຟັກໃຫ້ໝຸ່ນ ຖືວ່າໝຸ່ນເທົ່າໃດແຮ່ງດີເນາະ. ເວລາເຮົາຕຳມັນກໍຈະສະດວກອີກພີ່ນ້ອງ, ຕຳແຫຼກໄວ ແລ້ວກໍປາຂຶ້ນໄວອີກເນາະ, ຊີ້ນມັນກໍຈະຫັນເນາະ. ຖ້າຜູ້ໃດສະດວກກໍໃຊ້ເຄື່ອງບົດຊີ້ນກໍເປັນການດີເນາະ, ຈະແຮ່ງເຂົ້າເນື້ອເຂົ້າໜັງເນາະ. ຟັກໄປເລື້ອຍໆ ແລ້ວເຮົາກໍມາໃສ່ຄົກເນາະພີ່ນ້ອງ, ໃສ່ຄົກໄວ້ຕຳບັດນີ້. ຕຳດົນແລ້ວພີ່ນ້ອງ ປະມານ 20-30 ນາທີພຸ້ນແຫຼະ ນີ້ເນາະ, ຈົນປາຈົນໄດ້ລັກສະນະໜຽວໆແບບນີ້. ນີ້ເນາະ ອົງປະກອບ ກະທຽມພີ່ນ້ອງ ປະມານ 10 ບິ້ງ 15 ບິ້ງ, ເຂົ້າໜຽວສຸກ ລ້າງໃຫ້ບໍ່ໃຫ້ມີເມືອກເດີພີ່ນ້ອງເນາະ. ມາເກືອນີ້ເນາະ ເກືອສອງບ່ວງໃຫຍ່ ສອງບ່ວງແກງເນາະ, ແປ້ງນົວສອງບ່ວງແກງ ກໍພໍປະມານເນາະ ເພາະເຮົາຍັງໄດ້ຊິມຢູ່ເນາະ. ນີ້ເນາະ ກະທຽມປະມານ 10 ປາຍຮີມເນາະ, ບໍ່ແມ່ນ 10 ຮີມ 10 ປາຍຮີມ. ໃສ່ເກືອເຄິ່ງໜຶ່ງກ່ອນ ໃສ່ແປ້ງນົວເຄິ່ງໜຶ່ງກ່ອນ ທີ່ເຮົາໃສ່ແນວລະບ່ວງກ່ອນວ່າຊັ້ນຊະ, ແລ້ວກໍຕຳກະທຽມໃຫ້ມັນໝຸ່ນໆ ໂດຍປະມານເນາະ, ໃສ່ໄປເຄິ່ງໜຶ່ງ ຈົ່ງໄວ້ໃສ່ຕຳພ້ອມປານຳພີ່ນ້ອງ ພ້ອມເຂົ້ານຳ. ຕຳເລີຍ ລັກສະນະມັນຈະເປັນແບບນີ້ນະພີ່ນ້ອງ ໂດຍປະມານເນາະ. ແລ້ວກໍຈະເອົາມາໃສ່ຊີ້ນປາທີ່ເຮົາຕຳໄດ້ທີ່ໜ້ອຍໜຶ່ງແລ້ວເນາະ. ນີ້ເນາະພີ່ນ້ອງ ເອົາກະທຽມໃສ່ ເອົາເຂົ້າສຸກທີ່ເຮົາລ້າງ ໂດຍທີ່ລ້າງບໍ່ໃຫ້ມີເມືອກໃສ່ ປະມານສອງບ່ວງໃຫຍ່ເນາະພີ່ນ້ອງ. ແລ້ວກໍຕຳໄປເລື້ອຍໆ ຕຳໄປອີກ 20-30 ນາທີ ເພື່ອໃຫ້ປາແໜ້ນເລີຍພີ່ນ້ອງ. ເຮົາຕຳດົນເທົ່າໃດແຮ່ງດີພີ່ນ້ອງເນາະ. ໃສ່ໄປແປ້ງນົວບາດນີ້ ເກືອກໍໃສ່ໄປຈົນໝົດ ຖືວ່າຄົບສອງບ່ວງໃຫຍ່ລະ. ໂອເຄ ຕຳໄປຈົນໄດ້ທີ່ ຖືວ່າກໍຊີມໄດ້ເນາະ. ຄືສົ້ມປານີ້ ຄັນເຮົາຕຳໄດ້ດີເນາະພີ່ນ້ອງ ຕຳໄດ້ດີ ມັນກໍຈະເປັນໄວເນາະ. ຂ້າພະເຈົ້າຈະໃສ່ກະທຽມອ່າວຫຼາຍເນາະ ມື້ນີ້ເນາະ 10 ປາຍຮີມ. ຄັນວ່າເປັນຫົວກໍສອງຫົວໃຫຍ່ເນາະພີ່ນ້ອງເນາະ. ຕຳໄດ້ທີ່ແລ້ວນີ້ ຕຳມາ 20 ປາຍ 30 ນາທີແລ້ວ ຕົວຕິດຄົກຕິດສາກແລ້ວພີ່ນ້ອງ, ເອົາມືຈັບກໍຕິດມື ຄວາມໜຽວເນາະ. ເນາະ ນີ້ສັງເກດເລີຍເນາະ ສາກຄຸຍຂຶ້ນມານີ້ ໜຽວສະໃຈເລີຍພີ່ນ້ອງ. ສູດນີ້ຄືນດຽວພີ່ນ້ອງ, ຫຼັງຈາກນັ້ນເຮົາກໍມາແພັກໃສ່ຖົງນີ້ ແພັກໃສ່ຖົງ ແລ້ວກໍບໍ່ໃຫ້ມີອາກາດເດີພີ່ນ້ອງ, ທີ່ສຳຄັນບໍ່ໃຫ້ມີອາກາດໃນຖົງເນາະ, ຫຼີກລ່ຽງອາກາດ. ເຮົາໃສ່ແລ້ວເຮົາກໍຮີດອອກນີ້ເນາະ, ນີ້ເອົາບ່ວງຮີດ ເອົາບ່ວງຮີດອອກ ເພື່ອວ່າໃຫ້ມັນເປັນໄວລະພີ່ນ້ອງ. ເຮົາອັດແໜ້ນເທົ່າໃດແຮ່ງເປັນການດີເດີພີ່ນ້ອງ. ສັງເກດເລີຍນີ້ນະ ສັງເກດງ່າຍໆເລີຍນີ້ນະ. ອັນນີ້ບໍ່ມີໃບຕອງພີ່ນ້ອງເອີຍ ກໍເລີຍໄດ້ໃຊ້ຖົງຢາງ ເພາະເຮົາເຮັດກິນນະເນາະ. ຫຼັງຈາກນັ້ນກໍເອົາໃສ່ກະປຸກທີ່ມີຝາອັດເດີພີ່ນ້ອງ. ນີ້ເນາະ ປາ 3 ໂລ ສະເພາະປາເປັນໂຕ 3 ໂລ ແລ້ວເຮົາເອົາຊີ້ນອອກໄດ້ໂລເຄິ່ງພີ່ນ້ອງ. ເຮົາມາເຮັດສົ້ມໄດ້ໂລເຄິ່ງ. ຫຼັງຈາກນັ້ນກໍໄປໃສ່ກະຕຸກ ແລ້ວຊິເອົາຝາອັດພີ່ນ້ອງເນາະ, ຝາອັດໃຫ້ແໜ້ນນະບາດນີ້. ມັນໄດ້ 10 ປາຍຖົງພີ່ນ້ອງ ພໍໄດ້ກິນຢູ່ດອກ ຈັກສອງສາມມື້ ສີ່ຫ້າມື້. ອັດໃຫ້ແໜ້ນໆ ສຳຄັນ ບໍ່ໃຫ້ລົມເຂົ້າ. ມື້ນີ້ 11 ໂມງພີ່ນ້ອງ, ມື້ອື່ນຕອນສວຍໆແດ່ກໍໄດ້ກິນແລ້ວນີ້. ເອົາ ຂອບອົກຂອບໃຈເດີພີ່ນ້ອງ ຕິດຕາມຄລິບມື້ໜ້າ ຊ່ອງອຸດ ດິດທະວົງ ຕິດຕາມນຳ ກົດໄລກົດແຊ. ຂອບໃຈຫຼາຍໆ ສະບາຍດີ.